ະບາຍດີທຸກຄົນ, ມື້ນີ້ເນາະ ເຮົາຈະມາຮຽນກ່ຽວກັບການສ້າງເພຈ ເປັນການສ້າງໜ້າບ້ານທາງອອນລາຍໃຫ້ກັບກິດຈະການຂອງເຮົາ. ທຳອິດເຂົ້າໄປທີ່ເຟສບຸກຂອງເຮົາເລີຍ. ຫຼັງຈາກນັ້ນເນາະ ມາທີ່ໂປຣໄຟລ໌ຂອງເຮົາ. ຢູ່ນີ້ຈະມີຄຳວ່າເພຈ ໃຫ້ກົດເຂົ້າໄປເລີຍ ແລະ ຈະມີຄຳວ່າສ້າງ, ກົດທີ່ຄຳວ່າສ້າງ, ກົດຄຳວ່າເລີ່ມກັນເລີຍ. ຊື່ເພຈ, ໂຕນີ້ຈະໃສ່ຊື່ເພຈຂອງເຮົາເນາະ. ຫຼັງຈາກໃສ່ຊື່ເພຈແລ້ວເນາະ ໃຫ້ກົດຄຳວ່າຖັດໄປ. ໂຕນີ້ຈະມີຄຳວ່າໝວດໝູ່ເນາະ, ສິນຄ້າຂອງເຮົາກ່ຽວກັບປະເພດໃດ ກໍສາມາດຄົ້ນຫາຢູ່ນີ້ໄດ້ເລີຍ. ເລືອກເອົາເລີຍ ແລ້ວກໍກົດຄຳວ່າສ້າງ. ມາຮອດຂັ້ນຕອນນີ້ ເລືອກເອົາໂຕທີສອງ. ຫຼັງຈາກນັ້ນກົດດຳເນີນການຕໍ່. ກົດຄຳວ່າຖັດໄປ. ບ່ອນນີ້ເນາະ ຈະເປັນການເຊີນເພື່ອນ, ເຊີນເພື່ອນທີ່ເປັນເພື່ອນໃນເຟສບຸກຂອງເຮົາ ໃຫ້ເຂົາເຈົ້າມາຕິດຕາມ. ຖ້າຫາກວ່າໃຜບໍ່ຕ້ອງການເຊີນກໍກົດຖັດໄປເລີຍເນາະ. ກົດຄຳວ່າຮຽບຮ້ອຍ. ຫຼັງຈາກນັ້ນເນາະ ມັນຈະສະຫຼັບໄປເປັນເພຈທີ່ເຮົາສ້າງເລີຍ. ກົດທີ່ສາມຂີດ, ກົດເຂົ້າໄປທີ່ເພຈຂອງເຮົາ, ເພີ່ມຮູບໜ້າປົກ, ເລືອກເອົາອັບໂຫຼດຮູບພາບ, ຮູບໜ້າປົກຂອງເຮົາທີ່ກຽມມາເນາະ. ສົມມຸດວ່າໃສ່ໂຕນີ້. ຫຼັງຈາກນັ້ນໃຫ້ກົດຄຳວ່າບັນທຶກ. ເລືອກຄຳວ່າຮູບໂປຣໄຟລ໌ເນາະ. ຫຼັງຈາກນັ້ນເລື່ອນລົງມາ ເອົາຮູບທີ່ເຮົາກຽມໄວ້ເນາະ, ຮູບໜ້າປົກ, ກົດຄຳວ່າບັນທຶກ. ຫຼັງຈາກນັ້ນເນາະ ເຮົາກໍມາກົດບ່ອນສາມຈ້ຳນີ້ ແລ້ວມາທີ່ຄຳວ່າແກ້ໄຂ ເພື່ອທີ່ເຮົາຈະໄປເພີ່ມຄຳອະທິບາຍຂອງເພຈຂອງເຮົາເນາະ. ຄຳອະທິບາຍ ໂຕນີ້ເຮົາຈະໃສ່ວ່າກ່ຽວກັບຫຍັງເນາະ, ເພຈຂອງເຮົາກ່ຽວກັບຫຍັງ ເຮົາສາມາດພິມໃສ່ໄດ້ເລີຍ. ຫຼັງຈາກນັ້ນກົດຄຳວ່າບັນທຶກ. ເຮົາມາເພີ່ມທີ່ຢູ່ຢູ່ນີ້ເນາະ, ເພີ່ມທີ່ຢູ່. ໂຕນີ້ເຮົາຈະໃສ່ເປັນບ້ານເມືອງແຂວງເລີຍກໍໄດ້ເນາະ ຫຼືວ່າຈະໃສ່ສະເພາະແຂວງກໍໄດ້, ແຂວງອຸດົມໄຊ. ຫຼັງຈາກສຳເລັດເນາະ ໃຫ້ກົດຄຳວ່າບັນທຶກ. ຫຼັງຈາກນັ້ນເນາະ ມາເພີ່ມເບີໂທ. ຫຼັງຈາກສຳເລັດເນາະ ໃຫ້ກົດຄຳວ່າບັນທຶກ. ກົດຄຳວ່າບັນທຶກອີກຄັ້ງໜຶ່ງເນາະ. ກັບມາທີ່ໜ້າເພຈຂອງເຮົາ. ມາຮອດຂັ້ນຕອນນີ້ກໍຖືວ່າສຳເລັດການສ້າງເພຈເພື່ອການໂພສຮູບ ຫຼືວ່າກຽມພ້ອມທີ່ຈະຍິງແອັດໂຄສະນາເນາະ.